ສະບາຍດີພີ່ນ້ອງ ນຳພາທ່ານເຂົ້າສູ່ບ້ານເຮົາພີ່ນ້ອງ. ມື້ນີ້ໄທບ້ານເຮົາຊິພາທ່ານຜູ້ຊົມມາເລາະເບິ່ງອັນບ້ານປະສິດເນາະ ທີ່ຖືກນ້ຳເຊເຊາະເຈື່ອນແຕ່ສະໄໝກ່ອນເນາະ. ແຕ່ກ່ອນບ້ານປະສິດລຳພຽນນີ້ມັນເປັນບ້ານຢູ່ໃກ້ຕາຝັ່ງເຊເນາະພີ່ນ້ອງ ກໍຄືທ່ານຜູ້ຊົມເຫັນເນາະ ນີ້ກໍຄືຊາຍເຊຊຳຊອຍໃນປັດຈຸບັນເນາະ. ແຕ່ກ່ອນມັນຢູ່ພາກເບື້ອງນັ້ນພີ່ນ້ອງ ເຊຢູ່ພາກອັນປ່າໄມ້ຂຽວໆນັ້ນເນາະ. ດຽວຊິໃຫ້ເບິ່ງເດ້ ແຕ່ກ່ອນຢູ່ບ່ອນຫັ້ນເນາະ ບ້ານເປັນບ້ານປະສິດລຳ. ນີ້ຊິໄປຖາມອັນໄທບ້ານເຂົາເຈົ້າຕື່ມວ່າ ອັນຈັກປີມັນຈັ່ງໄດ້ເຈື່ອນມານີ້ເນາະ ມັນເປັນເຊຊາຍໂຕນີ້ເນາະ. ແຕ່ກ່ອນເຊຢູ່ເບື້ອງນັ້ນ ເພື່ອພາກກໍໄຜ່ຫຼາຍໆພຸ້ນເດີພີ່ນ້ອງ ພາກເບື້ອງນັ້ນເນາະ. ອັນນີ້ຖືກນ້ຳເຊຊັດເຈື່ອນ ເຊາະເຈື່ອນມາໄດ້ຫຼາຍຟ້າຫຼາຍປີແລ້ວພີ່ນ້ອງ. ອັນນີ້ໂຕທີ່ຫຼຽວເຫັນຫັ້ນເນາະພີ່ນ້ອງ ຄືອັນສ້າງຫ້ອງນ້ຳ ສ້າງຫ້ອງນ້ຳ ຫຼືວ່າສາກວິດຖ່າຍເຂົາເຈົ້າເນາະ ສາກວິດຖ່າຍເຂົາເຈົ້າ ທີ່ຖືກນ້ຳເຊເຊາະເຈື່ອນໄປໃນເມື່ອຫຼາຍປີຜ່ານມາພີ່ນ້ອງ. ຖືວ່າບ້ານເຮືອນເຂົາເຈົ້າກໍລົງໄປໄດ້ຫຼາຍເຕີບ. ຢູ່ຫວ່າງຫັ້ນເນາະ ກໍຄືຊິເປັນວັດ ຢູ່ຫວ່າງສົງໂຕນັ້ນເນາະ ສົງໂຕນັ້ນເປັນວັດເດ້ ຢູ່ບ່ອນສວນຢານະ ບໍ່ພີ່ນ້ອງ ສວນຢາທາງພຸ້ນ ໃກ້ໆພຸ້ນເດ້ ເດ້ສວນຢາ ຢູ່ວັດນຳ ແມ່ນວັດຢູ່ຫັ້ນເນາະ. ແລ້ວກໍຖືກນ້ຳເຊເຊາະເຈື່ອນມາ ແລ້ວກໍໄດ້ຍ້າຍວັດອອກເນາະ ກໍກາຍເປັນເຊໃນປັດຈຸບັນນະ. ນີ້ກໍຖືວ່າບ້ານເຮືອນເຂົາເຈົ້າຍັງຕັ້ງຢູ່ໝ່ອງເກົ່າເນາະ. ຜູ້ທີ່ຢູ່ໄກແດ່ກໍຍັງຢູ່ແຄມເຊຄືເກົ່າພີ່ນ້ອງ. ຜູ້ທີ່ຢູ່ອ່າວໄກເນາະ ກໍຊິປະມານນີ້ ແລ້ວກໍແຖວໆນີ້ເນາະ ແຖວໆນີ້ແມ່ນບ້ານເຮືອນຄົນໝົດເນາະ. ໃນແຜນທີ່ຊຸມເຈົ້າຊິເຂົ້າເບິ່ງຊິເຫັນເນາະ ໃນແຜນທີ່ໂລກ ຫຼືວ່າໃນ Google ໃນ Earth ເນາະ ຊຸມເຈົ້າຊິ ທ່ານຜູ້ຊົມຊິເຫັນເນາະ. ຖ້າຜູ້ໃດບໍ່ເຊື່ອລອງເຂົ້າມາເບິ່ງ ແລ້ວກໍມາເບິ່ງວ່າບ້ານປະສິດລຳພຽນເຮົາຊິເປັນແບບໃດເນາະ. ແລ້ວກໍທາງຂ້າພະເຈົ້າຊິໄດ້ເລົ່າສ່ຳນີ້ພີ່ນ້ອງ. ເຮົາຊິພາທ່ານຜູ້ຊົມໄປຮູ້ຈັກກັບອັນບ້ານຂອງພວກເຮົາອີກນຳຊາວບ້ານພີ່ນ້ອງ ເພິ່ນຊິເລົ່າໃຫ້ຟັງເນາະ. ເຮົາຊິໄປຖາມອັນຜູ້ເຖົ້າແກ່ ຜູ້ເຖົ້າຜູ້ແກ່ຢູ່ໃນບ້ານນີ້ເນາະ. ຖືວ່າບ້ານເຮົານີ້ ອັນຕະລາຍພີ່ນ້ອງ. ປະພີ່ນ້ອງ ຫຼັງຈາກເຮົາມາເບິ່ງຕາຝັ່ງເຊແລ້ວ ເຮົາກໍມາເບິ່ງບ້ານເຂົາອີກເນາະ. ນີ້ ແບບນີ້ ສະພາບບ້ານປະສິດລຳພຽນເນາະ ຫຼືວ່າບ້ານທ່າຄຳເຫຼື່ອມ ໃນປັດຈຸບັນຊື່ທ່າຄຳເຫຼື່ອມພີ່ນ້ອງ. ຢູ່ໃກ້ຕາຝັ່ງເຊ ຖືກນ້ຳເຊເຊາະເຈື່ອນພັດລົງນ້ຳໝົດໃນຫຼາຍໆປີຜ່ານມາ ຈົນຮອດປັດຈຸບັນກໍເຫຼືອສ່ຳນີ້. ໃນປັດຈຸບັນກໍຍັງເຫັນແຕ່ອັນຊາກຂອງຫ້ອງນ້ຳນະພີ່ນ້ອງເນາະ. ຍັງຢູ່ໃກ້ຕາຝັ່ງຢູ່ ຍັງບໍ່ລົງອີກໜ່ວຍໜຶ່ງພີ່ນ້ອງ ຍັງບໍ່ທັນລົງໜ່ວຍໜຶ່ງ. ທາງພຸ້ນ ທາງຫຼັງເຮົາພຸ້ນເນາະ. ແລ້ວເຮົາກໍຊິພາທ່ານຜູ້ຊົມມາເລາະເບິ່ງຈັ່ງຊີ້ຢູ່ບ້ານເນາະ. ນີ້ກໍແມ່ນສະພາບບ້ານທ່າຄຳເຫຼື່ອມໃຕ້ ຫຼືວ່າບ້ານໃຕ້ຂອງບ້ານທ່າຄຳເຫຼື່ອມພີ່ນ້ອງ. ທາງອອກໄປບ້ານດອນ ກໍຊິເຫຼືອປະມານນີ້ພີ່ນ້ອງ ເຫຼືອຈາກນ້ຳພັດ ນ້ຳເຊາະຕາຝັ່ງເຊເຈື່ອນໃນເມື່ອກ່ອນ. ບ້ານເຮືອນຫຼັງນີ້ກໍຖືກຍ້າຍອອກໄປແລ້ວພີ່ນ້ອງ ຍ້ອນວ່າຢ້ານກົວຕໍ່ກັບທຳມະຊາດ ນ້ຳພັດນ້ຳເຊາະເຈື່ອນ ກໍຊິຍ້າຍອອກໄປຢູ່ບ່ອນໃໝ່ເນາະ. ບໍ່ຮູ້ເພິ່ນໄປຢູ່ບ້ານໃດຕອນນີ້ ສົງໄສຊິໄປຢູ່ໃນເມືອງເນາະ. ກໍຍັງເຫຼືອແຕ່ສ່ຳນີ້. ແຕ່ກີ້ບ້ານນີ້ມັນມີຫຼາຍຫຼັງຄາພີ່ນ້ອງ ຫຼາຍບ້ານ ເປັນບ້ານບັກໃຫຍ່ເນາະ. ແຕ່ປັດຈຸບັນກໍຊິເຫຼືອປະມານ 10 ປາຍຫຼັງເນາະ ທີ່ຢູ່ແຄມເຊ 10 ປາຍກວ່າຫຼັງຄາພີ່ນ້ອງ. ກໍຊິເຫຼືອສ່ຳທີ່ພວກເຮົາເຫັນນີ້ເນາະ. ບ້ານເຮືອນເຂົາເຈົ້າກໍມີແຕ່ເຮືອນຫຼັກຜັກໃຫຍ່ພີ່ນ້ອງ. ປະ ເຮົາໄປຖາມອັນຜູ້ເຖົ້າຜູ້ແກ່ຢູ່ແຖວນີ້ເລີຍ ວ່າມັນຊິເປັນປະຫວັດຄວາມເປັນມາ ມັນເປັນຄືແນວໃດເນາະ ຢູ່ບ້ານທ່າຄຳເຫຼື່ອມໃຕ້. ໄປຖາມມັນຈາກປາກຂອງແມ່ໃຫຍ່ຢູ່ແຖວໆນີ້ ຜູ້ເຖົ້າຜູ້ແກ່ເນາະ. ອັນທຳອິດທຳກໍທີ່ວ່າບ້ານເຮົາຊິມາຢູ່ເປັນແບບນີ້ ເປັນສອງພາກເນາະ ຄືພາກນັ້ນກໍແມ່ນບ້ານແມ່ນບໍ່? ແຕ່ກີ້ຫັ້ນບ້ານເຮົາຢູ່ເບື້ອງນັ້ນແມ່ນບໍ່? ຢູ່ ເພິ່ນເຈື່ອນມາ ເຈື່ອນມາ ແລ້ວກໍຍ້າຍມາເລື້ອຍໆ. ແລ້ວເຊນີ້ມັນຍ້າຍບໍ່ ຫຼືວ່າມັນຢູ່ບ່ອນເກົ່າ? ຍ້າຍເຂົ້າມາ ເຂົ້າມາເລື້ອຍໆ. ແຕ່ກີ້ຫັ້ນບ້ານປະສິດ ໂດຍ ບ້ານປະສິດຫັ້ນມາຢູ່ ບ້ານປະສິດຫັ້ນມາຢູ່ ມາຢູ່ແລ້ວເຊເຈື່ອນ ເຊເຈື່ອນແລ້ວອັນ ຢູ່ໃສບັດນີ້? ກົບໄປຢູ່ພຸ້ນແຫຼະ ຕາງວາຍລຳພາຍ. ໂອ້ ປາສິດ ໄປຢູ່ປາສິດບ້ານຕາງວາຍຫັ້ນ. ເອີ ໂອ້ ແມ່ນອອກຈາກບ້ານອັນນີ້. ເອີ ແລ້ວກະມາ ແລ້ວກໍມາຢູ່ ມາຢູ່ໃໝ່ບັດນີ້. ເອີ ບ້ານມາຢູ່ໃໝ່ ແລ້ວກໍມາຊື້ບ້ານປາສິດຄືເກົ່າ. ເອີ ຢູ່ບ້ານປາສິດຄືເກົ່າ ມາປະເຈື່ອນອີກບັດນີ້ ກົບໝົດອີກ. ແລ້ວບັດກົບເທື່ອທີສອງໄປຢູ່ໃສບັດນີ້? ກົບບັດນີ້ບໍ່? ບ້ານປາສິດໂຕນີ້ບໍ່? ແມ່ນ. ໄປຢູ່ບັດນີ້ກໍຢູ່ກາງໄຮ່ກາງນາ. ໂອ້ ເອົາໄປຢູ່ທົ່ງນາ ໂຕນີ້ເນາະ ເປັນບ້ານໃໝ່ນີ້. ຜູ້ຢູ່ເມືອງຊົນກໍຢູ່. ອໍ ໄປຢູ່ເມືອງຊົນແດ່. ເອີ ຜູ້ຢູ່ເມືອງຊົນ ຜູ້ຢູ່ໜອງຜຶ. ບັດນີ້ອັນເຮືອນເຈື່ອນນີ້ໝົດຈັກຫຼັງ? ເຮືອນເຈື່ອນນີ້. ໂອ້ຍ ແຕ່ກີ້ຈັກຫຼັງບໍ່ຈັກ ແຕ່ກີ້ຫັ້ນ 50 ບໍ່ ຫຼືວ່າ 60 ຫຼື 70 ແມ່ນເນາະ. ຟັງ 50-60 ພຸ້ນ. ເອີ ບໍ່ແມ່ນບ້ານນ້ອຍໆເດ້ເນາະ. ເອີ ບໍ່ແມ່ນບ້ານນ້ອຍເດ້ ບໍ່ໄດ້ເຖິງ 100 ດອກ. ເອີ ກໍປະມານ 50-60. ເອີ 50-60. ໂອ້ ແລ້ວປັດຈຸບັນນີ້ຍັງເຫັນແຕ່ຫ້ອງນ້ຳຕົກຢູ່ຫັ້ນເນາະ. ເອີ ມີແຕ່ຫ້ອງນ້ຳຫ້ອງໃນ ວັດວາກໍລົງໝົດ. ວັດວາກໍລົງໝົດ. ຖືວ່າວັດນີ້ໄປເບິດເລີຍ ບໍ່ເຫຼືອ ເຫຼືອແຕ່ທາດອັນນີ້. ເອີ ຊິມຫັ້ນກະບໍ່ໄດ້ຍ່າງມາ ລົງໝົດ. ຊິມຫັ້ນ ໄຫເງິນໄຫຄຳກໍລົງໝົດ. ເອີ ລົງໝົດ ໄຫເງິນໄຫຄຳກໍລົງໝົດ. ເຂົາຕຶງແຫ ເຂົາເຜາະຢູ່ບໍ່ແຫຼະ? ເຂົາອັນຕຶງແຫກໍຖືກເດ້. ຖືກແຫນະ ສ່ຳຝ່າມື ສ່ຳອົງມືເຮົານີ້. ອໍ ຖືກ ລາງເທື່ອກໍເປັນໄຫ ໄຫຫັ້ນ ໄຫອັນ ໄຫຄຳຫັ້ນ ໄຫຄຳຫັ້ນຄືວ່າໄດ້ແຕ່ເງິນບໍ່ ເງິນຫ້າງ ເງິນກີບ ເງິນຫ້າງ ງົວທະນອກ ງົວທະໂນຢູ່ນະຫັ້ນ. ອໍ ເພິ່ນບອກ ເພິ່ນລະແມ່ນນະຫັ້ນ ຢູ່ປ່ອຍຈັ່ງຊີ້. ມີໝົດ ເງິນຄຳ ເງິນກີບ ເງິນຫ້າງ ເງິນ. ແລ້ວບັດນີ້ອັນຜູ້ພໍແລ້ວ ເອົາຂຶ້ນມາໄວ້ຢູ່ໃສບັດນີ້? ເອົາຂຶ້ນມາໃຫ້ ເອົາເຂົ້າເຂົາວ່າ ເອົາເຂົ້າວັດຄືເກົ່າ. ເອີ ເອົາເຂົ້າເຂົາວ່າກໍບໍ່ໄດ້ໝົດແຫຼະ ເນາະ. ຫ້ອງນ້ຳຖົມ ເສຍຫາຍ ຕົວເກຍເສຍຫາຍຫຼາຍ ນ້ຳເຊາະນ້ຳສັງເນາະ. ນ້ຳເຊາະນ້ຳສັງ. ຈັກປີແຕ່ອັນແຕ່ເຊເຈື່ອນມານີ້? ຈັກປີແລ້ວບໍ່? ຕັ້ງແຕ່ຊຸເຈົ້າຍັງນ້ອຍຫຼືວ່າ ຊຸເຈົ້າໃຫຍ່ແລ້ວ? ໃຫຍ່ແລ້ວເນາະ. ຈັກປີແລ້ວບໍ່ວ່າ ແຕ່ເຊເຈື່ອນມານີ້? ແຕ່ຍັງທັນອີ່ມຕາຍເນາະ. ໄດ້ແລ້ວບໍ່? 30 30 ປາຍນະ. ເປັນ 10 ເປັນ 20 ປີເນາະ 20 ປີພຸ້ນແຫຼະ. ໂອ້ ແຕ່ເຮົາກໍຍັງນ້ອຍ ເຮົາໄດ້ຍິນແຕ່ຂ່າວວ່າ ນີ້ແຫຼະ 30 ແຕ່ຂ້ອຍເປັນຜູ້ສາວ ຕັ້ງແຕ່ເຂົາອັນລະດົມ ແຕ່ຂ້ອຍເປັນຜູ້ສາວ ຂ້ອຍກະ ເຄີຍຂຸດບໍ່? ແມ່ນ 30-40 ປີແລ້ວບໍ່? ແຕ່ຂ້ອຍເປັນຜູ້ສາວ ເປັນຜູ້ສາວມາກໍໄດ້ຜົວມາກໍຍັງຢູ່ວັດ. ໄດ້ຜົວມາກໍຍັງຢູ່ວັດ ແລ້ວກໍບໍ່ໄດ້ເຫິງ ແລ້ວກໍພໍດີມັນເຈື່ອນ. ບັດນີ້ລູກເຈົ້າຜູ້ກົກໄດ້ຈັກປີ? ລູກກົກຂ້ອຍແມ່ນ 35 30 ປາຍຢູ່ເດ້. 30 ປາຍ. ເອີ ໂອ້ ເພື່ອຊິໄດ້ເກີດເນາະ. ເອີ ເພື່ອຊິໄດ້ເກີດກໍປະມານ 4-5 ປີ. ເອີ ປະມານ 40 ກວ່າປີນະ. ເອີ ປ້າ ຂ້ອຍນັ້ນບໍ່ ຂ້ອຍນີ້ຊິມໍ 60 ແລ້ວນະ. 60 ແລ້ວເຈົ້າເນາະ. ມໍແລ້ວເດ້ຂ້ອຍ. ເອີ ຂ້ອຍຜູ້ກົກ ນ້ຳເຊາະນ້ຳເຈື່ອນມາ. ຍັງສາມຫຼັງ. ອັນໂຕບ້ານເໜືອກໍຖືກເຊາະຄືກັນແມ່ນບໍ່? ແຕ່ບ້ານເໜືອກໍເຊາະ ແຕ່ຍັງບໍ່ ຍັງບໍ່ຫຼາຍ. ແຕ່ບ້ານໃຕ້ຄືກັນວ່າຊີ້. ຍັງບໍ່ຫຼາຍ ຍັງແຕ່ບ້ານໃຕ້ຄື ຍັງ. ອັນນີ້ກໍບ້ານເໜືອໃນປົກມານີ້. ບ້ານເໜືອກໍມາຢູ່ພີ້ອີກ. ຢູ່ນີ້ແນ່ກໍທັນຮອດນີ້ແຫຼະ. ແລ້ວມັນກໍຊິເຊົາຕິ ມັນເລີກເດ້ ຕະພັງມັນກໍເລີກ. ມັນເຊົາ ຈະໄປເບິ່ງ ເພາະມັນບັນເນາະ. ອັນນີ້ມັນບັນ ມັນເປັນຂອບ. ອໍ ມັນບັນຫຼາຍ. ມັນຍະໆຢູ່ແມ່ນບໍ່? ຍະໆ. ເອົາໄປໄດ້ຫຼັງໜຶ່ງ. ເອົາໄປຢູ່ບ້ານໃຕ້ຫຼັງໜຶ່ງ. ຍັງຫຼັງນີ້ນະ ຫຼັງນີ້ກໍປີນີ້ກໍຊິໄດ້ເອົາໄປແລ້ວ ທຸກຍາກປາກໝອງແຮງທຸກ. ທຸກເພິ່ນແຮງຕື່ມເນາະ. ເອີ ບໍ່ ຕາມເຮົາເຂົ້າໄປເບິ່ງໃນແຜນທີ່ ຫຼັງຄາເຮືອນມັນກໍຫຼາຍໜຶ່ງ. ຫຼາຍ. ເອີ ບັດມາມັນບໍ່ເຫັນ. ຫຼາຍແລ້ວມັນຍ້າຍໄປ ຍ້າຍໄປຄູ່ບ້ານຄູ່ເມືອງ. ເອີ ຫຼັງເຮືອນອັນແຕ່ກີ້ນະ ເຂົາຄືຊິແມ່ນເຂົາຖ່າຍແຕ່ກີ້ໃນແຜນທີ່ນະ. ເອີ ແຕ່ກີ້ຫັ້ນຫຼາຍນະ. ເອີ ຍັງເຫັນບັກຫຼາຍຢູ່ ຍັງສາມຫຼັງນີ້ບ້ານໃຕ້ນີ້. ອັນນີ້ບ້ານເໜືອມາຢູ່ເດ້ນີ້. ບ້ານເກົ່າແຕ່ກີ້ແມ່ນບໍ່ ໂຕນີ້? ບ້ານເກົ່າ ສາມຫຼັງນີ້. ເອີ ບ້ານເກົ່າຍັງເທົ່ານີ້ແຫຼະ. ເທົ່ານີ້ແຫຼະ. ໂອ້ຍ ເຫຼືອສາມຫຼັງ. ແຖວຊາຍທາງມັນກໍມີແຕ່ບ້ານຍ້າຍມາແຕ່ພຸ້ນແຫຼະ. ອໍ ແຖວອັນ ຍ້າຍມາແຕ່ກາງເຊພຸ້ນນະ. ເອີ ແຖວທາງຕາມກາງໄຮ່ ກາງນາ ອັນນີ້ກໍມາແຕ່ກາງເຊນີ້ ແຖວນີ້ກໍໄດ້ ຕາມກາງໄຮ່ກາງນາ ໄປເມືອງຊົນແດ່. ກໍບໍ່ໄປເມືອງຊົນນີ້ນະ. ຍັງສີ່ຫຼັງນີ້ ຫຼັງນີ້ແດ່ ຂຶ້ນບ້ານລະພຽນແດ່. ອັນນີ້ຫັ້ນບ້ານປາສິດເນາະ. ບ້ານປາສິດ. ເອີ ກໍເວົ້າຢູ່ເທິງພຸ້ນແລ້ວ. ເວົ້າຢູ່ເທິງພຸ້ນແຫຼະ. ເອີ ແນວນັ້ນເນາະ. ເອີ ຄືວ່າປະຫວັດຄວາມເປັນມາບ້ານເຮົານີ້ບໍ່ໄດ້ທຳມະດາໃດ໋. ບ້ານເຮົາບໍ່ໄດ້ທຳມະດາ. ເອີ ເສຍຫາຍຫຼາຍ ເສຍຫຼາຍ. ອັນເວລາມັນ ຜ່ານທຸກຜ່ານຍາກມາໄດ້ 40 ກວ່າ 40 ປີເຕັມໆຢູ່ນີ້. ເອີ ເວລາມັນມານີ້ມັນໄຫຼມາ ແຕ່ກີ້ເນາະ ໄມ້ມັນຫຼາຍ ໄມ້ ເພາະວ່າມັນອັນນັ້ນ. ເອີ ມັນ ເບິ່ງແຂນມັນກໍງາງໆ ງາງໆ. ຂອງອັນມັນຊັດມາໂລດແລ້ວເນາະ ມັນຊື້ ມັນຊັດມາເວລາເຮືອອັນທະຫານມາ ເຮືອເພິ່ນມາຊ່ວຍມາຫຍັງຫັ້ນນະ ເພິ່ນແລ່ນຫັ້ນ ພາເຮືອມັນຍັງເພີງເນາະ. ມັນອັນນັ້ນເດ້ ນ້ຳຂອງ ອັນປີ 2019 ອັນຖ້ວມຫຼາຍໆ ໃຫ້ເປັນຈັ່ງໃດບັດນີ້? ປີ 2019 ໂຕຖ້ວມຫຼາຍໆນີ້ຫວ່າງໃດ? ອໍ ເຂົ້ານາ ໄຫຼໝົດ ຖ້ວຍບ່ວງກໍໄຫຼໝົດ. ອັນຖຽງກໍໄຫຼຈົນໝົດ ເອົານຳບໍ່ທັນ ເສື້ອປະຕູດອນເນາະ. ບໍ່ເຄີຍຈັກເທື່ອແລ່ນ ຂ້ອຍຫັ້ນຢູ່ທ່າເຮືອ ຢູ່ທ່າເຮືອຫັ້ນນ້ຳພຽງແອວນີ້. ຕອນຢູ່ທ່າ ພຽງຄໍ ພຽງຄໍ ສູງຂຶ້ນ ສູງຂຶ້ນ ຖ້ວມຫົວແລ້ວລົດພາກັນຂຶ້ນລູກຕິ່ງ. ຂຶ້ນລູກຕິ່ງທ່າເຮືອຫັ້ນ. ໂອ້ຍ ຂ້ອຍວ່າຊິຕາຍ ມັນນີ້ນະ ຂ້ອຍວ່າ ມັນນີ້ນະ ບືນຂຶ້ນຫຼັງເຮືອນ ເພິ່ນມາບືນຂຶ້ນ. ອໍ ຂ້ອຍນະບືນ ໝູນໝົດຫຼັງເຮືອນ ຂ້ອຍຂຶ້ນບໍ່ເປັນ. ຂ້ອຍຢຽບ ແລ້ວກໍຂຶ້ນໄປດັງໄຟ ແລ້ວກໍປີ້ງໄກ່. ປີ້ງໄກ່ຖ້າລູກ ນີ້ແດ່ ຫຼັງເຮືອນໄຟ ຂ້ອຍຢຽບຈົນໝູນ. ຂະໜາດຫຼັງເຮືອນບັກສູງໆ. ຂ້ອຍຂຶ້ນ ນີ້ຫຼັງເຮືອນ. ໂອ້ ຫຼັງເຮືອນພີ່ນ້ອງ ບ່ອນທີ່ລາວຂຶ້ນໄປນັ່ງຢູ່ ບ່ອນໃກ້ໆ. ຄົນຫົວແຊບໆ ຂ້ອຍຂຶ້ນໄປນັ່ງ ແລ້ວກໍແດດມາແດດ ເນາະ. ອັນປີ 2019 ຝົນຕົກ ນ້ຳຖ້ວມ ແລ້ວພັດແດດເດ້ເນາະ ມັນບໍ່ໄດ້ມີຝົນ. ແດດ ອັນນີ້ແຫຼະ ເພື່ອເຮືອຊິມາເອົາ. ແມ່ນ ໄປເຂົ້ານ້ຳເດ້ຊັ້ນ ຮຸບທັນບໍ່? ເອົາໄປເມືອງຊົນພຸ້ນນະ. ຮຸບທັນແດ່. ໂຕທັນໂຕບໍ່ທັນ. ໂຕທັນໂຕບໍ່. ຂ້ອຍຫິວເຂົ້າ ນ້ຳຖ້ວມອັນ 2019 ຂ້ອຍຫິວເຂົ້າ ອັນພາຍເຮືອແຕ່ບ້ານໄປຊື້ເຂົ້າຢູ່ເມືອງຊົນ ບໍ່ມີເຂົ້າສານ. ໂຮງສີກັບໄຟຟ້າດັບເບິດເດ້. ໄກ່ເປັດນີ້ຫັ້ນປ່ອຍປະໝົດ. ປ່ອຍ ແຕ່ອີ່ຕົ້ນໄກ່ເນາະ ໄກ່ນະກະຕາຍ. ພວກໝູ ພວກໝູບໍ່ໄດ້ລ້ຽງບໍ່ໝູ? ໝູກະລ້ຽງ. ອໍ ລ້ຽງໝົດ. ໂຕນີ້ແຫຼະແຮ່ງທໍລະມານເນາະ ໝູບໍ່ ເຕັ້ນບໍ່ເປັນ. ງົວຄວາຍນະກະພາກັນເອົາໄປຄື. ຮູ້ສຶກຈັ່ງໃດພີ່ນ້ອງ ຫຼັງຈາກຟັງສຽງແມ່ໃຫຍ່ກົມ ລາວເລົ່າພື້ນ ຫຼືວ່າເລົ່າປະຫວັດຄວາມເປັນມາຂອງບ້ານປ່າສິດ ຫຼືວ່າບ້ານທ່າຄຳເຫຼືອມປັດຈຸບັນເນາະພີ່ນ້ອງເນາະ. ເປັນຈັ່ງໃດຟັງແລ້ວຮູ້ສຶກຈັ່ງໃດ? ຄັນຮູ້ສຶກເສົ້າກໍຢ່າລືມເດີພີ່ນ້ອງເດີ ເປັນກຳລັງໃຈໃຫ້ກັນແລະກັນເນາະ. ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໄວ້ແດ່ເດີພີ່ນ້ອງເດີ. ປະຫວັດຄວາມເປັນມາຂອງບ້ານທ່າຄຳເຫຼືອມ ຫຼືວ່າບ້ານປ່າສິດ ລຳພຽນພີ່ນ້ອງ ຕາຝັ່ງເຊເຈື່ອນໃນເມື່ອກ່ອນ ກະບໍ່ກ່ອນແຫຼະພີ່ນ້ອງເອີຍ ສະໄໝບ່າວບ້ານນອກຍັງນ້ອຍເນາະ ຕັ້ງແຕ່ປີ 1900 ປະມານ 995 ເນາະ 95 96 97 98 ປະມານນີ້ແຫຼະ ຕາຝັ່ງເຊບ້ານປ່າສິດ ເຊາະເຈື່ອນເອົາເຮືອນຂອງພໍ່ແມ່ປະຊາຊົນລົງນ້ຳ ບໍ່ວ່າຈະເປັນວັດວາອາຮາມ ຫຼືວ່າເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນຊາວບ້ານປ່າສິດ ຖືວ່າລົງໄປຫຼາຍຫຼັງເຕີບພີ່ນ້ອງເນາະ. ກະມາຮອດປັດຈຸບັນນີ້ກະຖືວ່າຢູ່ບ້ານເດີມກະເຫຼືອແຕ່ສາມຫຼັງພີ່ນ້ອງ. ຈັ່ງໃດກະເປັນກຳລັງໃຈໃຫ້ກັນແລະກັນແດ່ເດີພີ່ນ້ອງ. ຝາກກົດໄລກົດແຊ ຜູ້ໃດຢູ່ເບິ່ງແລ້ວກະ ຜູ້ໃດທີ່ຢູ່ບ້ານທ່າຄຳເຫຼືອມເນາະ ກະຢ່າລືມເປັນ ຮອດເດືອນ 5 ມື້ສົງການເດ້ ບ່າວບ້ານນອກຍັງເປັນກຳລັງໃຈໃຫ້ທ່ານຜູ້ຊົມຢູ່ຄູ່ສູ່ຄູ່ສູ່ຄົນ. ບາຍບາຍ.